ສະບາຍດີພີ່ນ້ອງ ພໍ້ກັບບ່າວແນມ ກັບສຳລັບ EP ນີ້ເປັນ EP ທີສາມແລ້ວພີ່ນ້ອງນະ ຈະມາຜູກແຂນລຸງເພິ່ນນະ ລຸງເພິ່ນມາແຕ່ສະຫວັນພີ່ນ້ອງເອີຍ ເຊິ່ງວ່າເຮົາໄດ້ທຳແກ້ຮີດເປັນທີ່ຮຽບຮ້ອຍແລ້ວ ກະມາຜູກຄໍຕໍ່ແຂນ ມາຮັບປະທານອາຫານນະພີ່ນ້ອງນະ ກະບໍ່ມີຫຍັງໃນງານ ກະມີແຕ່ຝ່າຍຂາວນີ້ແຫຼະຊິຜູກແຂນເພິ່ນນະ ບໍ່ມີເງິນມີຄຳຊິໃຫ້ເພິ່ນດອກນະພີ່ນ້ອງນະ. ເພາະວ່າຄອບຄົວເຮົາກໍບໍ່ມີງົບປານໃດ ກໍຂາດເຂີນແດ່ຈັກໜ້ອຍນະພີ່ນ້ອງ ແຕ່ວ່າໄດ້ຖືໂອກາດນີ້ໄດ້ມາຜູກແຂນເພິ່ນ ຈັ່ງໃດກໍໄປເບິ່ງໄປຊົມນຳກັນນະພີ່ນ້ອງນະ ກະບັນຍາກາດມັນເປັນຈັ່ງໃດພີ່ນ້ອງເອີຍ ໄປ. ນ້ອງສາວນະ ນີ້ກໍນ້ອງສາວນະ ນີ້ກໍນ້ອງສາວນະ ນ້ອງສາວ ນ້ອງສາວເບິດເດີ. ຄັນແມ່ຮັກລະໃຄແດ່ ບາລັດລົງຈ່ອຍໄວ້ ຫຼືວ່າຈຳຄົນຜິດ. ການຜູກຄໍຕໍ່ແຂນເລີຍພີ່ນ້ອງເອີຍ ແມ່ນພາຂວັນຂອງລູກເພິ່ນນະ ມາທາງຄວາມຕັ້ງໃຈ ມາແຕ່ສະຫວັນພຸ້ນ ເມືອຢາມບ້ານ ດົນໆເທື່ອໜຶ່ງເພິ່ນເມືອຢາມພີ່ນ້ອງ. ຕອນນີ້ກະໄດ້ທຳພິທີບາສີສູ່ຂວັນແບບບ້ານໆນະພີ່ນ້ອງນະ ຕາມພາສາຂອງຊົນເຜົ່າພີ່ນ້ອງເອີຍ ກະບໍ່ມີຫຍັງທີ່ຈະໃຫ້ເພິ່ນນະ ມີແຕ່ເຂົ້າຂາວໄຂ່ຕົ້ມ ແລ້ວກະມີຝ້າຍ ຢູ່ໃນພາຂວັນ ເຂົ້າສານ ຢາສູບ ລົດປະມານ 100,000 ກວ່າກີບນີ້ແຫຼະພີ່ນ້ອງເອີຍ. ອັນນີ້ກໍແມ່ນເຖົ້າແກ່ບ້ານນະພີ່ນ້ອງ ແກ່ບ້ານເພິ່ນມາຮ່ວມ ມັນມີທັງນາຍບ້ານມາຮ່ວມນະພີ່ນ້ອງນະ ຮ່ວມພິທີບາສີສູ່ຂວັນ ເປັນງານເລັກໆນ້ອຍໆນະພີ່ນ້ອງນະ. ບໍ່ເຖິງປາກທ້ອງໃຜກະຂໍໂທດຂໍອະໄພນຳພີ່ນ້ອງເອີຍ ເພາະວ່າປັດຈຸປັດໄຈ ມາເດີ ມາເດີ ແມ່ຊ່ວຍເອີຍ ຈຸດໃດແຈໃດເດີ ເຮົານີ້ໄດ້ຕາມມາ ເພິ່ນວ່າ ເພິ່ນວ່າຢູ່ໃສເດ້ ເພິ່ນວ່າ ໂອ້ຍ ຂຶ້ນມາແລ້ວ ເພິ່ນວ່າ ຕ່ອຍເມືອກແດງ ເພິ່ນວ່າ ໂອ້ຍ ບໍ່ແມ່ນທຳມະດາ ເພິ່ນວ່າ ມາເລີຍ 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 ພີ່ເດີ ເພິ່ນວ່າເດີ ບໍ່ໄດ້ແຂກບໍ່ໄດ້ທານ ຖືກເດີ ເດີ ຫັນຂຶ້ນ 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 ຖືມີດຖືບໍ່ໄດ້ເດີ ເພິ່ນວ່າເດີ ຖືມີດຖືດາວພຸ້ນແຫຼະ ແຕ່ວ່າອັນທົ່ວເຮົາ ໂອ້ຍ ເພິ່ນວ່າ ຢ່າຈັບຢ່າບາຍເມຍເຂົາເດີ ທາງເຄີຍບ້ານເນາະ ເມືອງໂຂງເຮົາພຸ້ນແຫຼະ ທາງເມືອງໂຂງເຮົາ ຢ່າຈັບຢ່າບາຍເມຍເຂົາເດີ. ຢ່າຊາຫຼາຍ. 5,000 ກີບຈະຈົບ. ບັນເທົາເນື້ອເພິ່ນເນາະ ຢູ່ດີມີແຮງ ເຈົ້າເລື່ອງແກ່ເປັນຮົ່ມໂພຮົ່ມໄຊລູກຫຼານ ຢູ່ດີມີແຮງ ສຸຂະພາບແຂງແຮງໃນປີໃໝ່. ເດີ ຂວັນດີ ຂວັນ ກ່ອນອ່ານ ເພິ່ນວ່າ ຂໍໃຫ້ອາຍຸໝັ້ນຂວັນຍືນ ເພິ່ນວ່າເດີ ລ້ຽງຫົວນ້ອງ ນ້ອງແທ້ ເພິ່ນວ່າ ຂໍສຸຂະພາບເຂັ້ມແຂງເດີ ແມ່ເອີຍ ທຸກຕາປີເກົ່າ ຢາກໄດ້ສິ່ງໃດໄດ້ສິ່ງນັ້ນ ຂໍໃຫ້ລູກຫຼານໃຫ້ສີລະບຸນ ກິນ ໂອ້ຍ ເມຍເອີຍ ຄຽດອີ່ຫຍັງບໍ່ເວົ້າກໍ ມານີ້ໄປເດີ ມານີ້ໄປ Kena kling, kena kling, kena ini, kena yut.